ປູຢູ່ຫັ້ນແຫຼະ. ໂອເຄ ກໍເອົາຕັ້ງອອກເລີຍລູກ. ມາພີ່ນ້ອງ ທັກທາຍສະບາຍດີກັນຍາມຄ່ຳເດີ ຍາມຄ່ຳຍາມມືດ. ຕອນນີ້ກໍບ່າວລີຍັງຢູ່ເຮືອນນ້ອງສາຍຟ້າ ຢູ່ກັນສາມຄົນອີກແລ້ວເນາະ. ຊິພາກັນມາກິນເຂົ້າກິນນ້ຳກ່ອນ ບາດນີ້ກໍໄດ້. ກິນເຂົ້າກິນນ້ຳຊ້ຳປາ ຍາມມື້ຄ່ຳມື້ແລງ ບາດນີ້ກໍໄດ້. ຢູ່ກັນສາມຄົນ ທັງທ້າວສາຍຟ້າກັບພໍ່ຊ່າງກັບບ່າວລີ ພີ່ນ້ອງເອີຍເນາະ. ທີມງານເມືອປະບໍ່ແລ້ວ. ເຂົ້າຕົວໃດ? ເຂົ້າອ້າຍກໍຊື້ມາຢູ່ ເອົາມາຕິບເຂົ້າເຈົ້າ. ບ່າວລີຊື້ປີ້ງໄກ່ ປີ້ງໄກ່ອີກບໍ? ພີ່ບ່າວຕຽງຊື້ຈັກໝຽງ ປາໂທ້ ບັກຫຼາຍໆໜຶ່ງ. ນີ້ຂອງບ່າວຕຽງອັນນີ້ ພີ່ນ້ອງເອີຍ. ໂພດໂພ ແກະໄດ້ຫຳເດີ. ຕົວນີ້ປີ້ງໄກ່ ເອົາລົງນີ້ກ່ອນ ແລ້ວກໍລາບ ຈະແກະໂດຍຫຳໃສ່ຈານເອົາ. ຈັກຊິແກະຕົວໃດ ກ້ອຍໜັງບໍ ຫຍັງນີ້ແຫຼະ. ໄກ່ ຈັກຊິກິນຫຍັງກິນຢາຕິ. ຄັນຢູ່ໃກ້ເມຍ ເມືອຝາກເມຍເນາະ. ໂອ້ຍ ເຮັດຈັ່ງໃດ? ມີຕູ້ ໃຫ້ໃສ່ຕູ້ໄວ້ ມີຕູ້. ໂອ້ ງານຊອບ ບ່າວລີມັກແຫຼະ. ແກງໜໍ່ໄມ້ບໍ? ໂອ້ ຄັກເລີຍ. ໃຫ້ລະໃຫ້ ບ່ວງກ່ອນ. ຂອງໂປດຢູ່ ແກງໜໍ່ໄມ້. ລຸຍ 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 ລຸຍ. ໄອ້ຊື້ມາສີ່ປີ້ງ ປີ້ງໄກ່ກໍໜ້າຊິແບ່ງມາກິນຢູ່ເຮືອນນຳແດ່. ເມືອເຂົາເຈົ້າປິດບໍ່ລະ? ຊື້ເຂົ້າມາພ້ອມ ເຂົ້າຫໍ່ມາແຕ່ເຮືອນ. ຕື່ນມາແລ້ວຈົກມາ ກິນມານຳທາງ. ຕື່ນມາແລ້ວ ເອີຍ ກິນຖ້າໝູ່ຖ້າພວກນີ້ກວ່າເຮີ້ຍນີ້. ລ້າງລາຍມືນະ. ມືກໍບໍ່ລ້າງ. ເອີຍ ໝໍນ້ອຍໆ ບ່ວງເຮົາ ເນາະ ຕົວນີ້ເນາະ ຕົວໃດ ແມ່ນ ໄດ້ ພໍໄດ້ ເຈັບແມ່ກໍໄດ້ນະ. ອາຫານຢາກຈັດໃສ່ລົດເນາະ ຊິຫວດໄວ້. ນີ້ໆ ນີ້ກໍໄດ້. ກິນບໍ່ນີ້? ຕົວມຶງມັກເດ້. ບໍ່ໄດ້ ໄດ້ໄໝ? ເອົາແບບງ່າຍໆໂລດ. ເອົາ ດຽວຮຸບຖິ້ມໂລດ. ເສື້ອຜ້າມັນຂີ້ຄ້ານລ້າງ. ເອີຍ ເກີຍ ສະດວກສະບາຍບາດນີ້. ເອົ້າ ມັນຄືແຂງແທ້ເຂົ້າອັນນີ້. ເພາະນີ້ເຂົ້າເຮົາຊື້ມານີ້ ບໍ່ທັນໄດ້ຈົກຊ້ຳດອກ. ເຂົ້າເກົ່າ ມີຊວກໄກ່. ປາດ ພໍແຮງນະຫັ້ນກໍໄດ້. ເຈົ້າວ່າເຈົ້າໄວ້ກິນເນາະ. ນີ້ ກິນບໍ່ເບິດດອກ. ເອົາກິນເນາະ ນີ້ຈ້ະ. ມາເດີພີ່ນ້ອງເດີ ສະບາຍດີເດີ ຢູ່ດີມີແຮງ ເດີ. ປາດໂທ້ ກິນສາມຄົນ ສາມຄົນ ສາມຄົນ. ເບິ່ງເປັນຈັ່ງໃດ ແກງໜໍ່ໄມ້. ແຊບແຮະ ປີ້ງປາ. ກ້ອຍໜັງບໍ່ ລາບຊີ້ນບໍ່? ເຂົາຄືເຮັດຖອຍໆແທ້ເຮີ້ຍ ເຮັດຫຍັງບໍ່? ນະ ມັນເຮັດຫຍັງເຮີ້ຍ? ເຈົ້າອາບນ້ຳບໍ່? ອາບນ້ຳໄດ້ໃຫ້ສະອາດ ໄດ້ນອນນຳພໍ່ຊ່າງນະ. ເສື້ອນີ້ແຫຼະມາເຫັນເພິ່ນຊ່ວງໜຶ່ງ ຍາວ ອ້າຍຊື້ໃຫ້ຢູ່. ຊັກຢູ່ບໍ່ຫຳ? ຊັກຢູ່. ເຂົາໄປຢຽບໃສ່ຫ້ອງນ້ຳ. ຫ້ອງນ້ຳ ເຂົາຊາມລົງໄປ. ລາວຕາກຜ້າເພິ່ນກໍເຮັດໃຫ້ ໄມ້ກັງກໍມີ ຊື້ມາໃຫ້ ຫ້ອງນ້ຳກໍເຮັດໃຫ້ ນ້ຳກໍເຈາະໃຫ້ ທຸກຢ່າງນະ ນ້ຳກໍມີຄົນອາບໃຫ້. ບິດນັ້ນແຫຼະຫຳໄປ. ໜັກກວ່າຊ່າງ ເມຍນອນຜູ້ດຽວ ຍັງມານອນນຳເຈົ້າ. ຈັກສ່ຳໃດ. ມາເລີຍບັກອ້າຍ ແລ້ວຈ້ອຍ. ກິນບໍ່ນີ້? ເອົາ ເລືອກອີກແລ້ວ ມັນເຄີຍໄດ້ແນວກິນ ໄດ້ເຫັນແນວກິນ ເອົາອີກກໍບໍ່ຢາກກິນອີກ. ເຈົ້າຂອງເພິ່ນຈັກເທື່ອຫຼືບໍ່ລະ ມີເວລາດຽວປະຈຳ. ຄົນຢາກໄດ້ໝູໝາດຸໃຊ່. ມັນພຸ້ນໃນອາຫານ ພະເຈົ້າບໍ່ໄດ້ກິນ ໃຫ້ສັດເພິ່ນແຫຼະກິນກ່ອນ. ແພງຢູ່ ສັດສາວາສິ່ງ ເຮົາສັ່ງເຊາະ ວ່າ ແມວນີ້ແຮງເຊາະ. ຂ້ອຍບໍ່ຊອບເດ້. ເຮືອນ ເຝົ້າເຮືອນ ເປັນເຝົ້າເຮືອນ ມາກິນເບິດມື້ນອນ. ຄົນມາເດີ ກິນເຂົ້າເຮົາແລ້ວ. ຄັກຢູ່. ກິນບໍ່ແກງໜໍ່ໄມ້ນີ້ຄັບ? ເຖິງຢູ່ບໍ່? ເຖິງຢູ່ບໍ່? ເອົາແນວເພິ່ນມັກມາໂລດ ສົດນ້ຳຈ້ຳຕອດ. ແມ່ນຫຍັງເຈົ້າມັກນະ? ມັນກໍໄດ້. ອ້າວ ແມ່ນຫຍັງເຈົ້າບໍ່ກິນ? ກິນເບິດ ທຸກຢ່າງ. ກິນແຕ່ແມວກັບໝາ. ບໍ່ກິນແຕ່ແມວກັບໝາ. ເອີ ກໍແມ່ນຢູ່ ບໍ່ສົມຄວນກິນໄປແລ້ວ. ງູກໍບໍ່ໄດ້ກິນຕິ? ບໍ່. ອຽນກໍບໍ່. ອຽນກໍບໍ່ກິນ? ບໍ່. ຂ້ອຍມັກເດ້. ຍັງເອົາໃຫ້ມັນບໍ່? ນັ້ນແຫຼະ. ນີ້ນ້ອງລາຍອຽນ. ໃນໜອງນະ? ໂດຍ. ເອົາໄດ້ຢູ່ບໍ່ ຄັນວ່າເຮົາລົງໄປຫາ? ໄດ້ຢູ່. ໄປຫາຢູ່ໃສ? ມັນມີຮູ. ມີຮູມັນບໍ່? ໂດຍ. ເຮັດໄດ້ ເອົາເບັດບໍ່? ມາຫາໃຫ້ພໍ່ຊ່າງ ເອົາມາປ່ອຍໄວ້ຢູ່ໜອງ. ມັນເປັນຂອງແມ່ພໍ່ລູກ. ລືມນະ ຢາກຫາແຕ່ວິທີຫາ. ຮູ. ຢູ່ໃນຮູເນາະ. ເອົາ ແນວໃດ ເອົາໄປເລີຍຫັ້ນ. ເອົາກິນໃຫ້ບໍ່ກິນ. ກິນປາໃຫ້ມັນຈັກໂຕຫັ້ນ. ນີ້ເນາະ. ມາ ມາ. ເອົາເນາະ. ແມວມັກກິນປາ. ຈັກແລະ ແມວກັບປາແລ້ວວະ ແລ້ວກໍ ເລືອກກິນ. ໄດ້ ໄດ້. ຕູ້ໄວ້ແບບນີ້ ຍາມກິນເຂົ້າ ເຈົ້າກໍເກືອມັນໄວ້. ມັນກິນຢູ່ໃນ. ຈະມີເຮືອນໃຫ້ແນ່ ລັອກເຮືອນໄວ້. ແນວແມວເຂົ້າໄປນອນນຳຢູ່ເບິ່ງ. ໂອ້ຍ ຢູ່ນຳກັນ ກາກຄືກາກ ແມວຄົນ ຄົນສ່ຳກັນ. ຄັນແມວສະອາດໃຄຢູ່ ບໍ່ແມ່ນວ່າລັງກຽດມັນດອກ ຢ້ານໂຕເຂັບໂຕຫຍັງແຫຼະຕິດມາ. ໃຫ້ເຂົ້າບາລີນະ. ເອົາຫຼາຍ ເບິດແລ້ວ ມາອຸ່ນໃຫ້ກັນນະ. ຍັງກິນແຕ່ເຂົ້າໃສ່ຜ້າ ຍັງບໍ່ໄດ້ກິນຈັກເທື່ອຢູ່ນີ້. ເຂົ້າໃໝ່ເພິ່ນ ເອົາໄປຊິ ກິນຍາມໃດ? ໃຫ້ເຈົ້າໜ້າມາຊິ. ຮະ? ໃຫ້ເຈົ້າໜ້າມາຊິ. ໃຜມາແຕ່ເຊົ້າ ເຈົ້າໃສ່ເຂົາເລີຍ. ໂດຍ ອ້າຍ ເວົ້າດີໆນຳເພິ່ນ ອ້າຍ ເຮົາຢາກກິນເຂົ້າໃໝ່ ແຕ່ເຮົາບໍ່ມີລົດໄປ ເພິ່ນພາໄປໂລດເນາະ. ໂດຍ. ດີແລ້ວກໍຖ້າເອົາຄາວດຽວແລ້ວ ບາງທີ ຄັນວ່າຄົນບໍ່ຫຼາຍ. ຄັກ ແກງໜໍ່ໄມ້ເຜັດຄັກ. ສ້າງເອົາຢູ່ຜູ້ດຽວພີ່ນ້ອງ. ຄັນຖືກມື້ຫຼາຍກໍຫຼາຍຢູ່ກັບເຂົ້າກະ ຖືກມື້ບໍ່ຫຼາຍກໍບໍ່ຫຼາຍເດ້ ຖືກມື້ບໍ່ມີກໍບໍ່ມີ. ເທື່ອເຮັດວຽກກໍລືມໄປ. ຫຼາຍຄົນມາ ຜູ້ນັ້ນມາຖາມແດ່ໜ້ອຍໜຶ່ງ ຜູ້ນີ້ຜູ້ນ້ອຍ ຜູ້ເລັກຜູ້ນ້ອຍ ພໍໄດ້ກິນຢູ່. ລາວເປັນຜູ້ດຽວ ກິນນຳກໍທຳມະດາ. ຢ່າລະ ເລີຍ. ເບິດຄືນບໍ່ພໍ່ ສຽງລົດນີ້? ປະມານ 11 2 ໂມງ. ເອີ ເພິ່ນໃຫ້ຢຸດແດ່ເນາະ. ບໍ່ໄດ້ກ່ຽວເດ້ ຫົວລະຫຼັບໂລດເດ້. ໄປແກ່ໆ ໄປແກ່ໆນະ ຫຼັບ. ເອົາໄມ້ທູ່ແຮນີ້ ກໍໄມ້ແລ້ວ ບໍ່ສຳຄັນດອກ ເຮົາລຶ້ງນະ ມ່ວນນະ. ນຳກັນແມ່ ນຳກັນພີ່ເດີ. ສຽງລົດພໍ່ ພໍ່ ສຽງລົດພໍ່. ຮະ? ລົດພໍ່. ເອົາ ເຈົ້າເອົາມາກິນ. ຮະ? ເອົາມາກິນ. ບໍ່ໄດ້ ເອົາໄວ້ກິນໂລດໄດ້ ເພາະໄວ້ອຸ່ນໄວ້ກິນໂລດໄດ້. ປີກໄກ່ມີຢູ່ສອງໄມ້ ຖືເພື່ອນ ກໍບໍ່ໄດ້ວ່າປານໃດນະ ຢູ່ເຮືອນກະສາມພໍ່ລູກເຮືອນນະ. ມັນກະດອກດັງ ລຸ້ນເກົ່າແລ້ວ ລຸ້ນເກົ່າ ຂົ້ວໃຫ້ອຸ່ນໃຫ້ໝໍ້ໄວ້ກໍຍັງຢູ່ວ່າ ບໍ່ບູດຫຼືວ່າ ເອີ ເອົາກິນແລ້ວ. ອາລີໂມວິດກໍຮຽບຮ້ອຍແລ້ວເຮົາ. ຄືເຮົາຕົ້ມມື້ໜຶ່ງແລ້ວເຮົາໃສ່ຫວດອຸ່ນເອົາເລີຍ. ເອີ ມັນເປັນຖົງໃຜຖົງມັນສະບາຍ. ໂອ້ຍ ເຫັນອັນນີ້ແຮງຄັກແລ້ວ ລົງກິນ ເມຍແຮງປຶ້ງໆ ແລ້ວຢາກມາ. ຍຸງບໍ່ເຫັນມີ. ເຫັນແນວກິນບໍ່? ໂອ້ຍ ບໍ່ມີແລ້ວ ມີແຕ່ມີ. ພໍດີງາມເນາະ ຫ້ອງເຈົ້າເນາະ. ໂດຍ. ບໍ່ກວກບໍ່ຫອມ. ເຢັນ ເຢັນດີຢູ່. ດີຮະ. ເອີ ເລື່ອງພີ່ນ້ອງວ່າໃສ່ຊ່ອງລົມບໍ່ ວ່າຊັ້ນ ເປັນຈັ່ງວ່າ ເຫັນຢູ່ ເຫັນຂຽນຄອມເມັນ. ເອີ ກໍຍັງວ່າ ໃສ່ບໍ່ ໃສ່ຄົນລະຫ້ອງບໍ່ເນາະ ຢູ່ເທິງຫັ້ນບໍ່? ບໍ່ໃສ່ກະຢ່າ. ຮະ? ບໍ່ໃສ່ກະຢ່າ. ບໍ່ໃສ່ບໍ່ຮະ? ບໍ່. ເປັນຫຍັງ? ເຮົາບໍ່ຢາກໃສ່ແຕ່ຫ້ອງເຮົາ. ເປັນຫຍັງ? ຄັບ ເລື່ອງການບຸນຫຼວງ. ກໍບອກເຫດຜົນອ້າຍມາກ່ອນ ເປັນຫຍັງຈະບໍ່ໃຫ້ໃສ່? ມັນ ອ້າຍບໍ່ໃຫ້ ອ້າຍຖາມຊື່ ໆ. ມັນບໍ່ຄັກ. ມັນບໍ່ຄັກແບບໃດ? ຢ້ານມັນໜາວ. ໂອ້ຍ ຊ່ອງລົມນີ້ນ້ອຍນະຄັບ ເທິງເລີຍ. ແຕ່ວ່າຕ້ອງໃຊ້ ມັນເປືອງເງິນ. ໂອ້ ມັນຊິເປືອງໄປຊະ ຊ່ອງລົມໜ້ອຍດຽວ. ຈະເປັນແຈຫັ້ນວ່າ ໄປລ້ຽມມັນ ໜ້ອຍໂດຍ. ແຕ່ ຢ້ານເປືອງເງິນບໍ່? ບໍ່ມັກອັນນີ້ນະ. ບໍ່ກ່ຽວດອກກັບເປືອງໃຫ້ເບິ່ງ. ມັນກໍມັນຊິນ້ອຍໆ ຊິເປັນສີ່ຫຼ່ຽມນະ. ໃຊ່ບໍ່? ບໍ່. ແລ້ວຊື້ສັງກະສີມາອັດໃສ່ ບານມັນກໍບໍ່ມີ. ບານນີ້ບໍ່ໃສ່ ບໍ່ຕ້ອງໃສ່ບໍ່? ເອົາຂອບມາຕີປອກໆໃສ່ນະ. ຂຶ້ນເບິ່ງເທເນາະ. ເອົາສາດປູເອົາເລີຍພໍ່ ແບບນອນ. ມັນສູງຢູ່ ແຕ່ວ່າອະນາຄົດມັນກະບໍ່ຕ້ອງໃສ່ເລີຍອ້າຍວ່າ ອາກາດຖ່າຍເທ. ວ່າອັນນັ້ນ ເຈົ້າຕິດເພດານເພຫຍັງກະ ເອົາ ເພິ່ນເອີ້ນຫຍັງຫັ້ນນະ ພັດລົມບໍ່ ປັ່ນອາກາດເນາະ ດູດອາກາດເອົາ ພັດລົມນ້ອຍນະ ໃຫ້ຊ່ອງລົມມັນຫັ້ນນະ ມັນດູດອາກາດ. ໃສ່ຢູ່ເທິງພຸ້ນ ແຈມັນ ຕອນເຈົ້າບໍ່ຕິດເພດານນະ ມັນມີລົມເຂົ້າຢູ່ ຍ້ອນຊ່ອງສັງກະສີມັນຫັ້ນແຫຼະ ແຕ່ວ່າຄັນເຈົ້າຕິດເພດານເພຫຍັງໄປແລ້ວ ມັນຊິອັບແທ້ເດ້ຫ້ອງເຈົ້າ. ເປັນມຸມ ເປັນສີ່ຫຼ່ຽມເຮືອນຫຼັງນັ້ນກໍມີ. ເອີ ນັ້ນແຫຼະ ເຫັນຢູ່. ເຮືອນອ້າຍກໍບໍ່ໄດ້ຄ່ອຍໃຊ້ດອກ ໃຊ້ເນາະ ເຮັດດູດພັດລົມເອົາ ມັນກໍພໍຢູ່ຢູ່ ບໍ່ໄດ້ຖິງວ່າອັບພໍເປັນຫຍັງ. ເຈົ້າເບິ່ງໜັງປອກເນາະ ມັນກາງມຸ້ງ ເຂົ້າໄປມຸ້ງນອນຢູ່ໃນມຸ້ງໄປ ແມວ ແງວ ແງວ ພໍ ບໍ່ໃຫ້ເຂົ້ານຳນີ້ກໍຍອງເລີຍມຸ້ງເຂົານີ້. ເຈົ້າເຄີຍເອົາເຂົ້ານອນນຳ. ຕ່າງກັນເອີຍ ໄປເຕີມເນັດກໍເຮົາ ເນັດເບິດແລ້ວ ເບິດ. ຂອບໃຈເດີ ເບົາລີຕອບເອື້ອຍ ອັນ ພີ່ນ້ອງເອື້ອຍຢູ່ແຖວສະຫວັນນະເຂດ ເມືອງນະກະລາ ເຈົ້າເຄີຍໄດ້ຍິນບໍ່? ເພິ່ນ ພໍ່ແມ່ເພິ່ນເສຍໝົດແລ້ວ. ເມືອງຫຍັງເກາະ? ເອື້ອຍບັດໃຫຍ່ຢູ່ໃນສະຫະລັດອາເມລິກາເນາະ. ເມືອງກະລາ. ແມ່ເພິ່ນເຄີຍໄປຢ້ຽມຢາມເຂົາເຈົ້າ ລູກຫຼານເພິ່ນນະ ເມືອງກະລາ ກໍເລີຍຢາກຕິດຕໍ່ ບໍ່ມີ ກໍບໍ່ຮູ້ວ່າ ເພິ່ນວ່າຊື່ເພິ່ນຫັ້ນ ອຸ້ງພະຈັນ ຫຼືວ່າ ເອື້ອຍກໍບໍ່ຄ່ອຍຮູ້ແນ່ນອນປານໃດເດີນ້ອງຊາຍ ບໍ່ຮູ້ວ່າຊິຕິດຕາມແນວໃດ. ບາງຄົນຕະກີ້ ກໍບໍ່ເປັນຫຍັງເນາະ ເພາະວ່າເຮົາບໍ່ແນ່ນອນໃນ ເພິ່ນໃຫ້ຕາມຫາຍາກນະ ຕິດຕໍ່ຫາລູກຫາຫຼານ ແມ່ເພິ່ນເສຍໄປແລ້ວ ພໍ່ກໍເສຍແລ້ວ ເອື້ອຍກໍເລີຍບໍ່ຮູ້ນາມສະກຸນພໍ່ແທ້ໆ ເພາະວ່າພໍ່ເພິ່ນໃຊ້ນາມສະກຸນແມ່ ມີແຕ່ວ່າຖ້າເອື້ອຍຮັບເງິນເດືອນໜ້ານີ້ ຊິໃຫ້ບ່າວລີ ວ່າຊິສົ່ງໃຫ້ບ່າວຈຽງຄືກັນແຫຼະ ໃຫ້ບ່າວລີ 100 ໜຶ່ງ ບ່າວຈຽງ 100 ໜຶ່ງ ເອົາໄປໄດ້ໃສ່ນ້ຳມັນຊ່ອຍເຫຼືອຄົນທຸກຄົນຍາກ ພວກເອື້ອຍຊິໄດ້ບຸນກຸສົນນຳເດີ ຂອບໃຈໃນນ້ອງຊາຍທີ່ເຈົ້າເປັນສາຍບຸນເນາະ ເອື້ອຍດີໃຈນຳ ແລ້ວກໍນ້ອງຊາຍບ່າວຕຽງນະ ຮັບອັນນະ ໃຫ້ມັນໝົດເດືອນ 11. ເພິ່ນໃຫ້ຕາມຫາຍາກຫຼາຍເດ້ພີ່ນ້ອງ ແຕ່ວ່າມັນຕ້ອງມີຮູບແດ່ ກໍຊິຈັກບ້ານເມືອງທີ່ຊັດເຈນ ນາມສະກຸນ. ແມ່ນ. ຄັນເວົ້າຄ່າວໆ ບັດນີ້ ປ້າ ຕາມຫາກໍເປັນຍາກ ຍາກ. ເມືອງ ເມືອງກະລານະ ແມ່ນລາວກໍບໍ່ຄ່ອຍຈັກໄປເບິ່ງ ເມືອງກະລາມາແຕ່ໃສ ບ້ານເຮົາບໍ່ມີດອກ. ເປັນກະລາລຸກກະລາລ່າງ ເປັນດິນດອນຕອນຫຍ້າເຂົາຕະກີ້ເຂົາຊື້ໄວ້. ຂອບໃຈເດີ ເບົາລີຕອບເອື້ອຍ ອັນ ພີ່ນ້ອງເອື້ອຍຢູ່ແຖວສະຫວັນນະເຂດ ເມືອງນະກະລາ ເຈົ້າເຄີຍໄດ້ຍິນ? ເມືອງນະກະລາ ບໍ່ມີນະເຮີ້ຍ ເມືອງໄກສອນພົມວິຫານບໍ່? ເມືອງນະກະລາ ມັນໃຜຫາເກີດຫັ້ນ ບໍ່ມີດອກ. ແຕ່ວ່າທາງອາດສະພອນ ບ້ານອາດສະພອນ ບ້ານນະກະລາ. ມີບໍ່ພໍ່? ມັນໄປຊື້ແບບນັ້ນ ບ້ານມັນມີ ບ້ານນະກະລາ ກະລານີ້ ບ້ານນີ້ພໍນຶກອອກຢູ່ ແຕ່ວ່າເມືອງນີ້ນະ ເມືອງນະກະລານີ້ ມັນມີເມືອງສອງຄອນ ເມືອງໄກສອນພົມວິຫານ ເມືອງສອງຄອນ ເມືອງໄຊພູທອງ ເມືອງໄຊບູລີ ເມືອງຈຳພອນ ເມືອງອາດສະພອນ ເມືອງອຸທຸມພອນ ທາງລຸ່ມລົງໄປກໍເມືອງທ່າວັງທອງ ເມືອງທ່າວັງທອງ ເມືອງພະລານໄຊ. ຈອດເມືອງຄືລາວເວົ້ານີ້ບໍ່ມີນະ ເມືອງເຊໂປນ ເມືອງນອງ ເມືອງພີນ. ເມືອງຫຍັງຕິດກັບຕາແຂກຄຳມ່ວນ ເມືອງຫຍັງ ແນວພາກເມືອງອາດສະພອນໄປນີ້ນະ. ບໍ່ແມ່ນເມືອງໄຊພູທອງ ບໍ່ແມ່ນເມືອງໄຊບູລີບໍ່? ບໍ່ ທອງກໍທອງດອກ ຈັກເມືອງ. ອາດສະພັງທອງ ອັນນີ້ກໍນີ້ເຮົານີ້ເນາະ. ນີ້ເຮົາ ໄຊພູທອງ ຫຼືວ່າ ໄຊພູທອງບໍ່? ໄຊພູທອງ ທອງກໍທອງນະ. ທີ່ຕາແຂກຄຳມ່ວນ ມັນເປັນແຂວງໃຫຍ່ສຸດເລີຍແຫຼະ ແຂວງເຮົານີ້ ສະຫວັນເຮົານີ້ ໃຫຍ່ສຸດ ແຕ່ເມືອງນີ້ບໍ່ແພ້ເມືອງເຮົາໃຫຍ່. ເປັນຫົວເມືອງ ຕົວຫົວເມືອງໂລດ. ໂດຍ ໂດຍ. ໄປຫາເລາະເມືອງແຕ່ລະເມືອງບໍ່ມີຫົວເມືອງ ຫົວເມືອງ ບ້ານຫົວເມືອງບໍ່ມີ. ເດ້ຫົວເມືອງ. ໄປໃຫ້ໝາໄປ ດຶກໄປໃຫ້ມັນ. ເອົາຈານເຂົ້າມັນ. ມື້ເຊົ້າລຸກມາແລ້ວ ລຸກແລ່ນແຕ່ເຊົ້າ ລຸກແລ່ນນຳພໍ່ຊ່າງ ລຸກແລ່ນມາກິນນ້ຳ ເຮັດຮຶບ ຮຶບ ແຂງແຮງ ແຂງແຮງ ໄປເຮັດວຽກຕໍ່. ເອົ້າ ເປັນຫຍັງ? ອາບນ້ຳ ຫວີຜົມ ແຕ່ງເຄື່ອງ. ແຕ່ງໄປຫາໃຜ? ຮະ? ແຕ່ງໄປຫາໃຜ? ແນ່ ເຈົ້າແຕ່ງໄວ້ ເບິ່ງໝູ່ຄູ່ມາກໍໃຜແນ່ ມື້ນີ້ເນາະ. ໝູ່ເຮົາ ໝູ່ເຮົາບໍ່ມີຈັກຄົນ. ຈະບໍ່ມີໝູ່ບໍ່ຮະ? ຫຼາຍຢູ່ເນາະ. ຫາເອົານີ້ ມີໝູ່ກະ ມີຢູ່ ເຂົາຢູ່ໃນບ້ານ. ຊື່ຫຍັງໝູ່ເຈົ້າ? ລືມ ບໍ່ຮູ້. ຮະ? ບໍ່ຮູ້ ຕານ້ອຍ. ຕົວນ້ອຍມາຫຼິ້ນນຳກະ ຈະບໍ່ຫຼິ້ນນຳຕົວນ້ອຍ ເພິ່ນກໍບໍ່ມາ ມາເນາະ. ຕົວນ້ອຍບໍ່ມາຫາ. ມາຫາເລີຍ ເຈົ້າບໍ່ມາຫາເພິ່ນ. ອ້າວ ງ່າຍໆນີ້ ມາເອົາເຂົ້າຕົ້ມໃຫ້ ເຂົ້າຕົ້ມໃຫ້. ເບິດເທົ່ານັ້ນແຫຼະ ສາຍຟ້າ. ເຈົ້ານ້ອຍກໍຢາກ ໃຫຍ່ມາບວດບໍ່? ບວດນຳເພິ່ນ ບວດນຳຈົວ. ເຈົ້ານ້ອຍກໍຢາກ ເຈົ້ານ້ອຍກໍຢາກແນວຜູ້ຮ້າຍ ເຈົ້ານ້ອຍກໍບໍ່ມາ. ໄປໂລເລເລີຍ ໃສ່ລະບຽບ ຄືເຈົ້າຕື່ນມາຫາມາຢູ່ໃນເຮືອນນັ້ນແຫຼະ ເຂົາມີລະບຽບ ນ້ອຍກໍຢ່າມີສິນຫ້າ. ຍາກແຫຼະສິນຫ້າ ຢູ່ບ້ານນອກເຮົາ ຍັງບໍ່ ຂ້າສັດຢູ່ຕະຫຼອດ. ວ້າຍ ນີ້ບໍ່ໄດ້ຂ້າໃຜເນາະ. ໂຕຂ້າສັດນີ້ກໍລະວັງຍາກຄືຫຍັງນີ້ ບ້ານນອກຄອກນາເຮົາ. ໄກ່ເຮົາຍັງບໍ່ເຄີຍຂ້າ ໄກ່. ກໍດີແຫຼະ ເວັ້ນໄດ້ກໍເວັ້ນນະຫຳເດີ. ເຮົາເຄີຍຂ້າແຕ່ຂຽດຫຳ ຂຽດ ກົບ ເຮົາໄດ້ຢູ່. ໄກ່ບໍ່ເຄີຍຂ້າຕິ? ໝູໝານີ້ກໍບໍ່ເຄີຍຂ້າ. ບໍ່. ມັນໃຫຍ່ເນາະ ຂ້າແຕ່ສັດນ້ອຍໆນະ ຟັງເວົ້າ ອ້າຍເວົ້າ ຟັງອ້າຍເວົ້ານີ້ ອ້າຍຟັງໂຕເວົ້ານີ້. ຢ່າແລ້ວ ດຽວເຫັນຕາດູ ໃຄຢູ່ ໃຄຢູ່ດອກ. ຫຼີກໄດ້ຫຼີກນະຫຳເດີ ເປັນບາບເປັນກຳ ແຕ່ກໍບາງຄົນມັນກໍຈຳເປັນ ເຮັດໄດ້ ບໍ່ຂ້າກໍບໍ່ມີແນວກິນ ຈັກແນວຊິເວົ້າ. ບ້ານນອກເຮົາເຮັດໄດ້ ຢູ່ກັບສັດກັບສິ່ງ ກິນໜໍ່ໄມ້ໜໍ່ຕອກຫຼາຍກໍວ່າບໍ່ແຊບ ເພິ່ນວ່າ ເປັນພະຍາດໂລຄາອີກ. ຄົນຕ້ານທານນີ້ແຫຼະ. ໂດຍ ກໍບໍ່ໄດ້ມີປະໂຫຍດຫຍັງເດ້ໜໍ່ໄມ້ນີ້ ເຂົາເຈົ້າວ່າ ມີແຕ່ແພ້ສຸຂະພາບອີກຊ້ຳ ແຕ່ວ່າມັນບາງຄົນພັດມັກນີ້ແຫຼະ. ບໍ່ແພ້ຊິມືບໍ່ຍາວຍ້ອນ ແກງໜໍ່ໄມ້ນີ້. ໂອ້ ໜໍ່ໄມ້ຊື້ອັນນີ້ ຊື້ມາຊ່ຳນີ້ ບໍ່ແຊບບໍ່? ຄັບ. ເວົ້າໄປໂຕ ແພ້ຊິມືບໍ່ຍາວ. ໃຫ້ລາວແກງໃຫ້ກິນ ມື້ອື່ນຕອນລາວມາ. ເອີ ໃຫ້ມັນອີ່ອອນທີ່ພາໄປສີຂາວມື້ອື່ນ. ບາດນີ້ບໍ່? ໂດຍ ໃຫ້ເພິ່ນພາໄປ. ເຮົາມາແຕ່ເຊົ້າ. ມື້ອື່ນສາຍບຸນຊິເອົາເມຍພໍ່ຊ່າງມາ. ໂອ້ ເອົາ ລາວເວົ້າບໍ່? ລາວເວົ້າ. ມາຫິວ ຄູນໜຶ່ງກ່ອນ ແລ້ວກໍຈຸດໜ້າໜຶ່ງ ໜ້າໜຶ່ງເພິ່ນໄລ່ເປັນໜ້າໄປໂລດແຫຼະ ສາມມື້ກໍສາມໜ້າ ບານມາກໍຕິດບານ ເອີ ເພິ່ນຕິດບານແລ້ວກໍເມືອ. ຄືນໜຶ່ງສອງຄືນນີ້ ນີ້ເຂົາກໍມາ ມີຄົນມາເຮັດເຮືອນຂ້ອຍ. ຫຍິບເຈົ້າກໍແລ້ວແລ້ວ. ເຈົ້າຮູ້ຢູ່ວ່າອ້າຍເວົ້ານຳເຈົ້ານະ ພໍ່ລາວເຮັດຮອດຂັ້ນໃດນະ ໃຫ້ພໍ່ລາວກໍ່ຫ້ອງໃຫ້ເຈົ້ານີ້ກໍຕິດບານ ແລ້ວກໍເທພື້ນ ທຳໄມ ໂດຍ ເທພື້ນ. ແລ້ວກໍພໍເທພື້ນຫ້ອງເຈົ້າໄດ້ ບໍ່ໄດ້ແມ່ນເທພື້ນອັນນີ້ໄດ໋ ອັນນີ້ບໍ່ໄດ້ເທ. ໂດຍ. ອາດຈະເງິນບໍ່ພໍ ຄັນເງິນພໍກໍຢາກເທໃຫ້ຢູ່ ເທໃຫ້ມັນສະອາດສະອ້ານແດ່ນີ້. ແລ້ວເຈົ້າເສຍຫຍ້າກໍໄມ້ປັດເອົາ ແລ້ວກໍເອົາດິນເຂົາ ປັດກວາດມັນກໍຈັ່ງສະບາຍ ເພາະວ່າ ກໍເບິ່ງກ່ອນ ຍັງຄຸຍກັບພໍ່ລາວຢູ່ວ່າ ຖ້າເທພື້ນຊິເບິດຫຼາຍເຕີບບໍ່ ອັນຊາຍແຮ່ຫຍັງນະ ວ່າກັນ. ຫີນຫຼາຍກວ່າ. ກໍພໍໆກັນຫັ້ນແຫຼະລະ ຈັກປູນ ຈັກແຮ່ ຈັກຊາຍ. ປູນສອບໜຶ່ງ. ໂອ້ ຫ້າສອບ ສາມສີ່ສອບ. ແຕ່ວ່າໂຕເທພື້ນມັນເປັນງານໜັກ ແຕ່ວ່າມັນກໍແລ້ວໄວ ພີ່ນ້ອງ ເຮັດຄາວດຽວ ປຸບປັບປຸບປັບ ເຄື່ອງພໍ ຊາຊາ ດຽວກໍແລ້ວແຫຼະ ຊ່ອຍກັນເຮັດ ເທໃສ່ ເທໃສ່ ກວາດ ກວາດ ມັນກໍແລ້ວ ສະອາດສະອ້ານແດ່ ຢ່າງໜ້ອຍຄັນມີແຕ່ສອງຫ້ອງນີ້ກໍ ພື້ນມັນສະອາດນີ້ກໍງາມແລ້ວ ແຕ່ວ່າຍັງບໍ່ໄດ້ເລີຍກໍບໍ່ເປັນຫຍັງແຫຼະ ພໍໄດ້ຫ້ອງນ້ອງເພິ່ນນອນກໍໂອເຄນະ ອຸ່ນໃຈນຳແຫຼະ ນີ້ກໍໄດ້ ພໍໄດ້ລັອກເຮືອນລັອກຊານໄວ້ກໍ ໂອ້ຍ ມີແຮງລະພີ່ນ້ອງເອີຍ ຫຼັງຄາກໍໄດ້ເລີຍ ຖືວ່າໂອເຄລະນະ ງາມບໍ່ງາມກໍຢ່າມັນແຫຼະ ເອົາໂຕ ອີ່ມແລ້ວ ຂອງໄທ ທ້ອງຊິແຕກແລ້ວ. ອີ່ມລະ ອີ່ມ ຂອບໃຈແມ່ໃຫຍ່ແລ້ວ. ຫາກໄຄຢູ່ດອກ ເພາະວ່າເຮັດວຽກຢູ່ ກິນຫຼາຍນະ ກໍບາງທີຄືນ້າບ່າວນີ້ກິນແລ້ວມັນ ສ່ວນຫຼາຍບໍ່ໄດ້ອອກກຳລັງກາຍ ມັນຂັບລົດໄປຫັ້ນໄປນີ້ແລ້ວ ບໍ່ພໍຊິໄດ້ອອກກຳລັງກາຍ ມັນເລີຍ ເຮົານີ້ເຮັດຜ່ານຕອນນີ້ ຈະອອກກຳລັງກາຍ ຄັນຍ່າງກໍທຳມະດາ. ເຂົ້າໃຈຢູ່ ຄັນເຮົາເຮັດວຽກ ກິນຫຼາຍກໍຢ່າ ຄັນເຮົາເຮັດຄືພໍ່ຕະຫຼອດນີ້ມັນກໍ ຄັນນອນນີ້ ຄັນນອນພັກຜ່ອນນີ້ສອງສາມມື້ ຈະປວດຄີງໄຂ້ ແລ້ວຈະໄຂ້ຢາກໜາວໄປຊັ້ນໃດ ເຮັດຄູ່ມື້ນີ້ກໍແລ້ວ ຄັນນອນພັກຜ່ອນ ເຮົາຕ້ອງພັກຜ່ອນເປັນຊົ່ວໂມງເປັນຫຍັງ ແລ້ວກໍໄດ້ເຮັດວຽກປົກກະຕິ ຄ່ອຍຫ່າງອອກ ຫ່າງອອກ ໂດຍ ໜັກ ໜັກສະໝ່ຳສະເໝີໄປເລື້ອຍແລ້ວກໍແລ້ວ. ໂດຍ ໂດຍ. ຖ້າເຈົ້າໄປຢຸດເບິ່ງບໍ່ຫຼາຍ ອາທິດໜຶ່ງ ກໍພໍຈັກວ່າບັດເສັ້ນເອັນເຮົາບໍ່ເໜັງຕີງ. ເຄີຍເຮັດເນາະ. ຕ້ອງເຮັດຂອງແຂກໆ ເຈົ້າ ເປັນວ່າຊັ້ນຊະ. ເຈົ້າ ໃຫ້ດຸແທ້ກໍບໍ່ດຸແລ້ວ ແບບນີ້ແຫຼະ ຢູ່ໃສຄືເກົ່າ ປົກກະຕິຢູ່ ອາຫານການກິນ. ລົດໄຟເປີດໄປແມ່ນແລ້ວເຮົາ. ເປັນໃດ? ເຮົາຢ້ານງູມາ. ໂອ້ຍ ເອົາໄປລະບາດ. ເປີດໄຟກໍບາດມັນຊິເອົາຢູ່ ຄັນມັນຊິມາ. ບໍ່ໄດ້ນັ້ນດອກ ບໍ່ໄດ້ຄາໄຟນະ. ຄັນມາຕອນນີ້ກໍເຮົາແມ່ນຢູ່ແລ້ວ. ໄປເກັບບາດນີ້ລູກ ໄດ້ແລ້ວ ເອົາອັນນີ້ເທໃສ່ ກິບໄວ້ໜຶ່ງໂອບກັນ ອຸ່ນບໍ່ມາກໍໄດ້ ບືນຫັ້ນນະ ບັກຫຼາຍນີ້ ກິນໃຫ້ກິນສອງຄົນເຈົ້າ. ເອົາໄດ້ພໍເດີ ເອົາອຸ່ນໄວ້ໂລດເດີ ໄດ້ແລ້ວ ເອົາ ໂອເຄ ຢູ່ດີມີແຮງພີ່ນ້ອງເດີ ສະບາຍດີ ລ່ຳລວຍເນາະ ມາກິນເຂົ້ານຳກັນ ອົບອຸ່ນຢູ່ເຮືອນຢູ່ຊານນ້ອງເພິ່ນນີ້ແຫຼະ ກະເຈົ້າເຫິງເຕີບແລ້ວນີ້ ຢູ່ນຳກັນນີ້ກະເດືອນປາຍແລ້ວ ສະເພາະບໍລີມາລອບນີ້ ຕັ້ງແຕ່ມາເຫັນນ້ອງເພິ່ນພຸ້ນກະເດືອນກວ່າໆແລ້ວ. ຊິເຂົ້າເປັນເດືອນ ຈັ່ງວ່າກັນ ເນາະ ຍັງບໍ່ຮອດວັນສິນ. ບໍ່ໄດ້ລວມເຖິງພໍ່ຊ່າງເດ້ ພໍ່ຊ່າງລາວມານີ້ບໍ່ທັນຮອດ. ໂອ້ຍ ເຈົ້ານີ້ຮອດແລ້ວ ບໍ່ 2 ເດືອນເຈົ້ານີ້. ບ້າ ຍັງບໍ່ທັນຮອດເດືອນພໍ່ຊ່າງມາ. ຮອດແລ້ວ ແຕ່ບໍ່ຕຽງມາຫາເຮົາ ແຕ່ເຈົ້າເຂົ້າມາ ແຕ່ເຮົາບຸນທະວີໄປກ່ຽວເຂົ້າໃສ່ໝູ່ພຸ້ນ ແຕ່ຕອນພຸ້ນແຫຼະເຈົ້າມາ. ອັນນັ້ນອ້າຍມາ ພໍ່ຊ່າງບໍ່ທັນໄດ້ມາ. ມາປິດໃຫ້. ເອົາໄມ້ມາໄວ້ອີກ. ປິດໃຫ້ອ້າຍດ້ວຍ ຈະເອົາໄມ້ມາ. ໂອ້ ແມວເພິ່ນກໍ ໂອ້ຍເນາະ ນອນນຳກັນຊີ້ເລີຍແຕ່ລະມື້. ໂອ້ຍ ພີ່ນ້ອງເອີຍ ໂທລະສັບເບິດ ກໍຫຼິ້ນກັບມັນໝົດ. ເນັດເບິດກໍຫຼິ້ນກັບອັນນີ້ ຫຼິ້ນກັບແມວບັດນີ້. ເນັດເຈົ້າເບິດແລ້ວບໍ່ ຫຼືວ່າແນວໃດ? ເບິດແລ້ວ. ເບິດແລ້ວ. ໂດຍ. ນ້າເຕີມຕາດົນແລ້ວແສນໜຶ່ງ ເຕີມເຂົ້າເປັນທິດໜຶ່ງແລ້ວ. ຂອງພໍ່ຊ່າງຍັງບໍ່ ຂອງພໍ່ຊ່າງ? ຍັງຢູ່. ເຊື່ອມໃສ່ກັນເປັນບໍ່ເຮັດ? ເຊື່ອມເປັນບໍ່? ອ້າຍຊິເຕີມໃຫ້ກໍໄດ້ມາ ອ້າຍຊິເຕີມໃຫ້. ຮະ? ຫຼັກເກົ້າກັບຫຼັກເກົ້າ ຊິເປັນຫຍັງ? ອ່ະ ພີ່ນ້ອງເອີຍ ອັນນີ້ທາງພໍ່ລາວ ກໍ່ຂຶ້ນໄດ້ສັກເຄິ່ງໜຶ່ງ. ງານເຮົາອີກບໍ່ດົນດອກ ກະໃກ້ຊິມໍ່ໆແລ້ວແລ້ວແຫຼະເນາະ. ມີແຕ່ລາວກໍ່ຂຶ້ນເທຄານທັບ ເທຄານທັບ ເທອັນນີ້ມັນກະໂອເຄແລ້ວ. ເບິ່ງ ຍ່າງມາເບິ່ງ. ຮະ? ຢູ່ຫ້ອງນັ້ນບໍ່? ຈອງເລີຍບໍ່? ຖືວ່າມີແຮງລະ ພີ່ນ້ອງ ເຫັນສ່ຳນີ້ແລ້ວກໍໄດ້ ມີແຮງນຳນ້ອງເພິ່ນລະ ບ່າວລີກະເຫັນມັນເປັນຮູບເປັນຮ່າງຊີ້ແລ້ວກໍໄຄເນາະ ກໍໄດ້ນອນຄົນລະຫ້ອງກໍສະບາຍແລ້ວບາດນີ້. ແລ້ວກະຖ້າມັນພໍໄດ້ເທພື້ນໃຫ້ນ້ອງເພິ່ນລອບໆໄວ້ກໍເທ ເທຕົວທາງນອກນີ້ນະ ພໍໄດ້ປັດກວາດໄດ້ສະດວກສະບາຍເນາະ. ຄັນວ່າມັນບໍ່ມີກໍຢ່າ ບໍ່ເປັນຫຍັງເນາະ ຄັນມີກໍຈັ່ງເທໃຫ້ນ້ອງເພິ່ນ ກໍຈັ່ງວ່າກັນ. ຕອນນີ້ກໍຫຼືວ່າຊິກໍ່ກັນ ແຕ່ວ່າກໍ່ຍັງບໍ່ໄດ້ດອກ ບ່າວລີກໍແນວໃດລະ ເພາະວ່າງານມັນຕ້ອງໃຊ້ງົບຫຼາຍເຕີບຢູ່. ຄັນກໍ່ອ້ອມເພິ່ນອີກກໍບໍ່ຫຼາຍ ເພາະມັນຕ້ອງໄດ້ຊື້ວົງກົບບານປະຕູອີ່ຫຍັງອີກ ວ່າຢ່າແລະ ມຸງຫຼັງຄາແລ້ວ ແລ້ວກໍໄຄຢູ່ດອກ. ບໍ່ຍາວເດ້ ລາວວ່າລາວຊິຊື້ມາ. ຫື? ບໍ່ຍາວ ບໍ່ຍາວລາວຊິຊື້ມາບໍ່? ກໍໃຫ້ລາວຊື້ມາ ຊິເປັນຫຍັງ? ວົງໜຶ່ງກໍ 4-5 ແສນ ພໍໄດ້ບານປະຕູກໍ ແລ້ວແມ່ນຖືກໆ ວົງໃຫຍ່ນີ້ ວົງນ້ອຍອີກ 250,000 ບໍ່ ອ້າຍຊື້ມາຕອນນັ້ນ. ແມ່ນແຫຼະ ຕົວນ້ອຍນະ ສ່ຳກັນກັບວົງກົບນີ້ແຫຼະ ຖ້າຈຳບໍ່ຜິດ. ແລ້ວຕົວໃຫຍ່ນີ້ຄືວ່າ 400,000 ປາຍບໍ່? ມັນຈະປອກ 150,000 ບໍ່ແມ່ນເນາະ ປອກນ້ອຍເນາະ. ຈັ່ງວ່າບໍ່ຢາກຈື່ເລີຍ ພໍ່ເຮົາກໍບໍ່ຄ່ອຍຢາກຈື່ປານໃດ. ກິນມັນ ຕ້ອງເບິ່ງໃນຄລິບ ຖ່າຍຄລິບໄວ້ຢູ່ ຊື້ໄປຊ່ອຍເຂົາເຈົ້າຕອນນັ້ນ ເປັນນ້ອງພັນຕອນພະລານຕອນນັ້ນ. ທີ່ສຸດ ພີ່ນ້ອງເອີຍ ບັນຍາກາດຢູ່ເຮືອນນ້ອງເພິ່ນຍາມແລງ ຖືວ່າໂອເຄແລ້ວ ມີຫຍັງຫຼາຍ ພີ່ນ້ອງເອີຍ. ອາບນ້ຳໄດ້ຫຳເດີ. ອັນນີ້ລະບໍ່ ນ້ຳມີຢູ່ບໍ່? ໂຍມໄວ້ບໍ່? ຮະ? ຍັງບໍ່ຫຼາຍຫະ? ແລ້ວມາໂຍມໃສ່. ເອົາ ຢູ່ດີມີແຮງ ພີ່ນ້ອງ ໂຊກໝານລ່ຳລວຍ. ບັນຍາກາດຢູ່ເຮືອນນ້ອງສາຍຟ້າຍາມມື້ຄ່ຳເດີພີ່ນ້ອງເດີ ມາກິນເຂົ້າກິນນ້ຳນຳກັນແລ້ວ ແລ້ວກໍມາຊ່ອຍນ້ອງເພິ່ນ ຊິຊ່ອຍນ້ອງເພິ່ນຕັກນ້ຳໃສ່ກ່ອນ ບ່າວລີກະນະ. ເອົາ ໂອເຄ ຢູ່ດີມີແຮງ ໄປຫາຖັງມາຫຳ ອາດຊິຊ່ອຍໂຍມນ້ຳ ແລ້ວຈັ່ງວ່າກັນ. ໃຫ້ໂຍມມາໃສ່ອອກກຳລັງກາຍກ່ອນ ກ່ອນຊິກັບບ້ານ ແລ້ວຈັ່ງວ່າກັນ. ບາຍບາຍພີ່ນ້ອງເນາະ ຕິດຕາມ ຊິແລ້ວຊິທົ່ວມື້ໃດ ຊິຊ່ອຍນ້ອງເພິ່ນຮອດຂັ້ນຕອນໃດກະຕິດຕາມໄປນຳກັນເນາະ. ບ່າວລີກະຊິອັບເດດເປັນໄລຍະໄລຍະໃຫ້ພີ່ໃຫ້ນ້ອງເບິ່ງ ຕາມເຫດຕາມປັດໄຈ ພີ່ນ້ອງເອີຍ ຄ່ອຍເຮັດໄປ. ກໍຖືວ່າໄວເຕີບແລ້ວ ເພາະລາວເຮັດຜູ້ດຽວ ແລ້ວກໍໄດ້ທີມງານເຮົາຊ່ອຍກັນ ຜູ້ເລັກຜູ້ນ້ອຍນີ້ແຫຼະ ຊ່ອຍເຫື່ອຊ່ອຍແຮງເນາະ ຊ່ອຍຊ່ຳຊ່ອຍໄດ້ວ່າຊັ້ນຊະ. ຢູ່ດີມີແຮງພີ່ນ້ອງ ໄປກ່ອນ ລ່ຳລວຍ ບາຍບາຍ.